ອັນນີ້ກະຊິແມ່ນແປ້ງ ຊິເຮັດບັ້ນກວນມື້ອື່ນພີ່ນ້ອງ ກະເລີຍຊິມາປະໄວ້ຂ້າມຄືນ. ໃສ່ແປ້ງເຂົ້າເຈົ້າໜຶ່ງຖົງ ແປ້ງມັນໜຶ່ງຖົງເດີ ແລ້ວກະໃສ່ນ້ຳເຢັນລົງໄປ 1400 ມິນລີລິດ ຊິໃສ່ນ້ຳຮ້ອນລົງໄປອີກ 1400 ມິນລີລິດຄືກັນ. ໂຕນີ້ກະຊິແມ່ນນ້ຳຮ້ອນເນາະ ນ້ຳຕົ້ມຟົດໆເດີພີ່ນ້ອງ. ມາປະໄວ້ແບບນີ້ຂ້າມຄືນ ແປ້ງມັນກະຊິນຸ້ມໆພີ່ນ້ອງ. ຢູ່ຝຣັ່ງອາກາດມັນເຢັນ ອາກາດມັນໜາວ ຂ້ອຍຊິປະໄວ້ນອກຕູ້ເຢັນເດ້ພີ່ນ້ອງ. ເຮົາແຊ່ ຫຼືວ່າມາແປ້ງປະໄວ້ຂ້າມຄືນ ກະຊິມີນ້ຳໃສແບບນີ້ລອຍຂຶ້ນມາ ເຫັນບໍ່? ແປ້ງມັນກະຊິນອນພື້ນແບບນີ້ ແລະ ຫຼັງຈາກນັ້ນເຮົາກະຊິຖອກເອົານ້ຳໃສມັນອອກເນາະ ເອົາແຕ່ນ້ຳໃສມັນອອກເດີ. ປະມານນີ້ ພໍດີໄດ້ກະຕິກໜຶ່ງ ແລ້ວກະເອົາໄປຖອກຖິ້ມ ແລ້ວກະຊິເອົານ້ຳໃໝ່ ໃຫ້ມັນໄດ້ປະລິມານເທົ່າກັບນ້ຳທີ່ເຮົາຖອກຖິ້ມເດີ. ແລ້ວກະໃສ່ນ້ຳລົງໄປ ໃສ່ປະລິມານຕາມທີ່ເຮົາເອົານ້ຳໂຕເກົ່າຖອກຖິ້ມເດີ. ແລ້ວກະຄົນ ກະຊິໃສ່ເກືອລົງໄປໜຶ່ງບ່ວງກາເຟ. ຫຼັງຈາກນັ້ນກະຊິໃສ່ນ້ຳມັນພືດລົງໄປປະມານສອງບ່ວງເດີ. ເດ້ພີ່ນ້ອງ ເຮົາກະຊິໄດ້ແປ້ງບັ້ນກວນປະມານນີ້ເນາະ ເຫັນບໍ່? ພ້ອມເອົາໄປອົບ ພ້ອມເອົາໄປໜຶ້ງເລີຍ. ເຮັດໃສ່ບັ້ນກວນພີ່ນ້ອງ ໃສ່ນ້ຳມັນລົງໄປ ແລ້ວກະໃສ່ຫອມຫົວໃຫຍ່ລົງໄປ. ຫຼັງຈາກນັ້ນກະໃສ່ຊີ້ນໝູລົງໄປ ໝູບົດນີ້ກິໂລໜຶ່ງເດີ. ໃສ່ນ້ຳມັນຫອຍສອງບ່ວງແກງ ໂຕນີ້ກະຊິແມ່ນນ້ຳປາ ໃສ່ລົງໄປສາມບ່ວງ. ໃສ່ແປ້ງນົວໜ້ອຍໜຶ່ງ ບໍ່ມັກບໍ່ໃສ່ກະໄດ້. ເກືອລົງໄປໜຶ່ງບ່ວງກາເຟ ພິກໄທລົງໄປ. ຜູ້ໃດມັກລົດຊາດແບບໃດກະຈັດໄປເນາະ ບໍ່ຕ້ອງປຸງເຄັມຫຼາຍພີ່ນ້ອງ ເພາະວ່າເຮົາຊິກິນກັບນ້ຳແຈ່ວ ຫຼືວ່ານ້ຳຈິ້ມເນາະ. ຜູ້ໃດມີຕົ້ນຫອມ ຫອມບົວໃບກະໃສ່ລົງໄປເດີ. ຫຼັງຈາກນັ້ນຊິໃສ່ເຫັດຫູໜູລົງໄປ. ດຽວໃນເມື່ອເຮົາຜັດເຫັດມັນສຸກໄດ້ທີ່ ບັດນີ້ກະໄດ້ລະພີ່ນ້ອງ. ໃສ່ບັ້ນກວນແບບງ່າຍໆ ຄືຂ້ອຍເວົ້າ ຜູ້ໃດມີຫອມບົວໃບກະຊອຍລົງໄປໃສ່ ກະຊິໄດ້ມີອັນສີສັນ ແລ້ວກະເພີ່ມຄວາມຫອມແຊບອີກເນາະ. ເອົາໄປອົບ ເຂົາກະຊິອົບໃນໝໍ້ຄ້າງແບບນີ້ເນາະພີ່ນ້ອງ ແລ້ວອຸ່ນໃຫ້ອັນໝໍ້ຄ້າງມັນຮ້ອນ ແລ້ວກະທານ້ຳມັນໃສ່ໜ້ອຍໜຶ່ງ ແລ້ວກະເອົາແປ້ງບັ້ນກວນມາໃສ່ ແລ້ວກະເອົາຝາໝໍ້ປິດໄວ້ ແລ້ວກະປະໄວ້ປະມານ 2-3 ວິນາທີ ຖືວ່າສຸກ. ເຫັນບໍ່ ແປ້ງມັນກະຊິໃສຂຶ້ນມາແບບນີ້. ບັດນີ້ກະເອົາໄປຫໍ່ ຫໍ່ຕາມສະໄຕທີ່ເຮົາມັກ ເຮົາຖະໜັດເນາະ. ແມ່ຄົວກະຊິຫໍ່ຕາມນີ້ ເຮົາກະຊິໄດ້ແປ້ງບັ້ນກວນທີ່ໃສງາມ ແລະ ເປັນຕາແຊບແບບນີ້ເລີຍ. ລຽບຮ້ອຍ ບັ້ນກວນມາເດີພີ່ນ້ອງ. ໃຜຢາກແປ້ງບັ້ນກວນນຸ້ມໆ ກິນກັບຖົ່ວດິນ ຫອມແດງທອດ ແລ້ວກະນ້ຳແຈ່ວ. ມາໆ ຜູ້ໃດຢາກຂາດອັນໝູຍໍເດີ ໃຜຢາກເບິ່ງແປ້ງພີ່ນ້ອງ. ແປ້ງສູດນີ້ຄັກຂະໜາດ ນຸ້ມໆ ແລ້ວກະແປ້ງມັນຈະບໍ່ຂາດນະພີ່ນ້ອງ. ໃສ່ນ້ຳແຈ່ວ ຜູ້ໃດແດ່ມັກກິນບັ້ນກວນ. ຄອບຄົວຂ້ອຍນີ້ມັກທີ່ສຸດ ລູກຊາຍນີ້ແຮງບໍ່ໃຫ້ເວົ້າ ມັກແຮງ. ໃສ່ ຂ້ອຍກິນກັບຖົ່ວດິນພີ່ນ້ອງ. ໂຕນີ້ກະຊິແມ່ນອັນຫອມຈຽວ ໜ້າຕາກະຊິປະມານນີ້ເນາະ. ມາເດີ ມາເດີ ໃຜຢາກ.